ບ້ານ ແລະ ພໍ່ແມ່ປະຊາຊົນບັນດາເຜົ່າ ມີຄວາມຮັບຮູ້ເຂົ້າໃຈຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ກາຍເປັນໜ້າທີ່ທົ່ວປວງຊົນ. ໃນນີ້ມີບ້ານທີ່ໄດ້ຮັບໃບຢັ້ງຢືນເປັນບ້ານປ້ອງກັນຊາດເຂັ້ມແຂງ 188 ບ້ານ, ຄອບຄົວປ້ອງກັນຊາດ 20,465 ຄອບຄົວໃນທົ່ວແຂວງ. ຄຽງຄູ່ກັນນັ້ນ, ໄດ້ເອົາໃຈໃສ່ປະສານສົມທົບແໜ້ນກັບພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະແມ່ນກຳລັງປ້ອງກັນຄວາມສະຫງົບແຂວງ ແລະ ອຳນາດການປົກຄອງທ້ອງຖິ່ນແຕ່ລະຂັ້ນ ເປັນເຈົ້າການໃນການເຮັດໜ້າທີ່ຮັກສາຄວາມປອດໄພໃຫ້ແກ່ການນຳພັກລັດແຂວງ, ແຂກພາຍໃນ ແລະ ຕ່າງປະເທດ, ກອງປະຊຸມຂັ້ນຕ່າງໆ, ວັນບຸນສຳຄັນຂອງພັກ, ຂອງຊາດ, ຂອງກອງທັບ ແລະ ງານບຸນປະເພນີຂອງທ້ອງຖິ່ນ, ຮັບປະກັນໄດ້ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ປອດໄພ 100 ສ່ວນຮ້ອຍ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນທົ່ວແຂວງ ແລະ ໃນທົ່ວປວງຊົນຮອບດ້ານຂອງແຂວງໄດ້ດຳເນີນໄປຢ່າງຕັ້ງໜ້າ ແລະ ແຂງແຮງ. ກຳລັງປະກອບອາວຸດທ້ອງຖິ່ນແຂວງຜົ້ງສາລີກໍໄດ້ສືບຕໍ່ຮັກສາ ແລະ ເສີມຂະຫຍາຍທາດແທ້ມູນເຊື້ອປະຕິວັດຢ່າງໜັກແໜ້ນ. ໃນນີ້ກອງບັນຊາການທະຫານແຂວງຜົ້ງສາລີກໍແມ່ນກົມກອງໜຶ່ງທີ່ເຮັດໜ້າທີ່ເປັນກຳລັງຫຼັກແຫຼ່ງ ຮັບປະກັນໃຫ້ແກ່ແຂວງຜົ້ງສາລີມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງໃນທົ່ວແຂວງ, ໃນການເຄື່ອນໄຫວເຮັດໜ້າທີ່ປົກປັກຮັກສາເຂດນ້ຳແດນດິນ ແລະ ຮັກສາທິດໜຶ່ງຂອງປະເທດໄວ້ຢ່າງໝັ້ນຄົງ, ຕັ້ງໜ້າປັບປຸງກໍ່ສ້າງກຳລັງໃຫ້ມີຄວາມໜັກແໜ້ນ ເຂັ້ມແຂງ, ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືແຂວງຜົ້ງສາລີເວົ້າລວມ, ວ່າສະເພາະແມ່ນກອງບັນຊາການທະຫານແຂວງຜົ້ງສາລີໃຫ້ມີຄວາມໜັກແໜ້ນເຂັ້ມແຂງ, ປະຕິບັດລະບຽບວິໄນເຂັ້ມງວດ, ມີແບບແຜນທັນສະໄໝເທື່ອລະກ້າວ. ໂດຍພາຍໃຕ້ການຊີ້ນຳ ນຳພາໂດຍກົງຮອບດ້ານຈາກຄະນະພັກກະຊວງປ້ອງກັນປະເທດ ກໍຄືຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງຜົ້ງສາລີ ໃນແຕ່ລະໄລຍະໄດ້ຈັດຕັ້ງໃຫ້ມີກອງປະຊຸມສະຫຼຸບຖອດຖອນບົດຮຽນແລກປ່ຽນລາຍງານສະພາບພາຍໃນແຂວງ ປະຈຳເດືອນ ປະຈຳໄຕມາດ ສີ່ແຂວງພາກເໜືອ ແລະ ໜຶ່ງກອງພົນເປັນປົກກະຕິ ຄືແຂວງຜົ້ງສາລີ, ແຂວງອຸດົມໄຊ, ແຂວງຫຼວງນ້ຳທາ, ແຂວງບໍ່ແກ້ວ ແລະ ກອງພົນທະຫານຮາບທີ 3 ໂດຍຜັດປ່ຽນກັນເປັນເຈົ້າພາບ ເພື່ອສະຫຼຸບລາຍງານສະພາບໃຫ້ກັນ ແລະ ກັນໄດ້ຮັບຮູ້ ພ້ອມທັງລາຍງານສະພາບປາກົດການຫຍໍ້ທໍ້ໃນຂອບເຂດຂອງກອງຮັບຜິດຊອບ ເພື່ອພ້ອມກັນຄົ້ນຄວ້າແກ້ໄຂໃຫ້ຖືກຕ້ອງສອດຄ່ອງທັນເວລາ ເພື່ອຮັບປະກັນໃຫ້ສະພາບມີຄວາມສະຫງົບ, ສັງຄົມມີຄວາມເປັນລະບຽບຮຽບຮ້ອຍຢ່າງໜັກແໜ້ນ. ສະນັ້ນ ການມີຄຳເຫັນຂອງຂ້າພະເຈົ້າມາຮອດນີ້ກໍໝົດ. ຂໍຂອບໃຈ. ວຽກງານຮັບປະກັນທາງດ້ານພະລາທິການ ໄດ້ສຸມໃສ່ແກ້ໄຂຊີວິດການເປັນຢູ່, ຄຸ້ມຄອງລ້ຽງດູທັບ, ເປັນຕົ້ນແມ່ນການຕອບສະໜອງທາງດ້ານເຂົ້າກິນ, ເຄື່ອງອຸປະໂພກບໍລິໂພກ, ນ້ຳມັນເຊື້ອໄຟ, ປະຕິບັດຖືກຕ້ອງຕາມອັດຕາ ຕາມທີ່ກະຊວງປ້ອງກັນປະເທດໄດ້ກຳນົດໄວ້. ສຳຫຼວດ ແລະ ອອກແບບການປັບປຸງກໍ່ສ້າງຄ້າຍຄູຂອງບັນດາກົມກອງໃຫ້ມີຄວາມຈົບງາມ, ແໜ້ນໜາຖາວອນ. ການຮັບປະກັນທາງດ້ານສຸຂະພາບໄດ້ເປັນເຈົ້າການປະຕິບັດຕາມໜ້າທີ່ວິຊາສະເພາະຂອງຕົນ ໃນການຕິດຕາມກວດສຸຂະພາບຂອງນາຍ ແລະ ພົນທະຫານໃນທົ່ວທະຫານແຂວງ. ຮັບຄົນເຈັບເຂົ້າມາປິ່ນປົວຢູ່ໂຮງໝໍທະຫານແຂວງ ແມ່ນໄດ້ເອົາໃຈໃສ່ຢ່າງຕັ້ງໜ້າຕາມຄວາມສາມາດຕົວຈິງ ເພື່ອເຮັດໃຫ້ນາຍ ແລະ ພົນທະຫານຂອງພະນັກງານນັກຮົບ ໂດຍການເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງໃຫ້ດີຂຶ້ນເທື່ອລະກ້າວ.